ສະບາຍດີທຸກຄົນ ສະບາຍດີເນາະ. ມື້ນີ້ຈະມາສອນວິທີການລົງແຊມ ແລ້ວກໍລົງຈັງຫວະໃນແອັບ ORG 2024 ເນາະ. ກໍຄືຄີບອດໃນໂທລະສັບເນາະ. ວິທີການລົງແຊມເນາະ ເຮົາຄລິກເຂົ້າໄປເມນູເນາະ ປຸ່ມເມນູໂຕນີ້ເນາະ. ໂຕນີ້ມັນຈະເປັນລະບົບ iOS ເນາະ ເປັນ iPhone ເນາະ. ຄລິກເຂົ້າໄປ ຄລິກເມນູເນາະທຸກຄົນ ແລ້ວກໍຄລິກເຂົ້າ Open ໂຕທີໜຶ່ງເລີຍ ສີຂຽວໂຕນີ້ເນາະ ແລ້ວກໍຄລິກເຂົ້າໄປ Open Music ເນາະ. ແລ້ວກໍຄລິກໂຕສີເຫຼືອງແບບນີ້ເລີຍເນາະ. ຫຼັງຈາກນັ້ນໃຫ້ທຸກຄົນເບິ່ງໂຄສະນາຈົນຈົບເນາະ. ຄລິກອອກ ແລ້ວກໍເຂົ້າ Open ອີກເທື່ອໜຶ່ງເນາະ. ເຂົ້າສອງເທື່ອເດີພີ່ນ້ອງ. ຄລິກອອກແລ້ວກໍເຂົ້າອີກເນາະ ແລ້ວກໍເຂົ້າ Open Music ອີກເນາະເທື່ອໜຶ່ງ ແລ້ວກໍເລື່ອນຂຶ້ນມາ. ແລ້ວກໍຄລິກເຂົ້າໄປເນາະ ໄຟລ໌ທີ່ເຮົາດາວໂຫຼດໂຕນີ້ຈະເຂົ້າມາໃນເຄື່ອງ ແລ້ວໃຫ້ເຮົາຄລິກລົງແຊມເນາະ. ໄຟລ໌ມັນຈະມີຊື່ແບບນີ້ເນາະ ORG ເນາະ ໃຫ້ເຮົາຄລິກເຂົ້າໄປ. ມັນກຳລັງຈະລົງແຊມປິງໃຫ້ເຮົາເນາະ. ຕອນນີ້ແຊມເຮົາກໍໄດ້ແລ້ວເນາະພີ່ນ້ອງ. ເບດບໍ່ຂຶ້ນເທື່ອເນາະພີ່ນ້ອງ. ວິທີແກ້ເນາະ ວິທີການໃສ່ເບດເນາະ ໃຫ້ເຮົາຄລິກຮູບຕັ້ງຄ່ານີ້ເນາະ. ບໍ່ແມ່ນເນາະ ຄລິກເມນູກ່ອນເນາະ ແລ້ວກໍຄລິກອັນນ່າ User ເນາະ ໃຫ້ເຮົາຄລິກ User ແລ້ວເຂົ້າຮູບຕັ້ງຄ່າ ແລ້ວກໍຄລິກໃສ່ໂຕທີສອງເລີຍເນາະ ໂຕນີ້ເນາະ. ແລ້ວໃຫ້ທຸກຄົນກົດ Lower ໂຕນີ້ເນາະ ໃຫ້ໄຟຂຶ້ນເນາະ ມັນຈະແບ່ງຄອດໃຫ້ເນາະ. ກົດໂຕນີ້ເດ້ ມັນຈະແບ່ງຄອດໃຫ້ເນາະພີ່ນ້ອງ. ທາງນີ້ ທາງນີ້ ທາງເບື້ອງຊ້າຍນີ້ມັນຈະເປັນຄອດ ແລະ ທາງເບື້ອງຂວານີ້ມັນຈະເປັນໂຊໂລເນາະ ລິມໂຊໂລ. ວິທີເພີ່ມລິມເນາະ ໂຕນີ້ມັນຈະມີແຕ່ສອງອອກເຕັບ ໃຫ້ເຮົາເພີ່ມເປັນສາມເນາະ. ໃຫ້ເຮົາເຂົ້າເມນູອີກເທື່ອໜຶ່ງເນາະ ປຸ່ມເມນູໂຕນີ້ເນາະ ແລ້ວກໍເຂົ້າໄປ Setting ໂຕສຸດທ້າຍເນາະ ແລ້ວກໍເຂົ້າຄີບອດແບບນີ້ເນາະ. ໃຫ້ເຮົາເລື່ອນຂຶ້ນມາ ບໍ່ເລື່ອນ ໃຫ້ເຮົາເຂົ້າໂຕທີໜຶ່ງເລີຍເນາະ. ໃຫ້ເຮົາເພີ່ມເປັນສາມ ແລ້ວກໍຄລິກອອກ ຄລິກອອກ ສຽງແຊມມັນຈະຢູ່ບ່ອນນີ້ເນາະພີ່ນ້ອງ ສຽງແຊມ. ເຮົາຢາກໃຫ້ມັນເປັນແບບນີ້ເນາະ ໃຫ້ເຮົາຄລິກໂຕນີ້ເນາະ ໂຕທາງເທິງນີ້ເນາະ ໂຕນີ້ມັນຈະສະບາຍກວ່າເນາະ. ເຮົາກົດໂຕນີ້ມັນຈະເປັນແບບນີ້ ເຮົາກົດໂຕນີ້ ໂຊໂລ ມັນຈະສະບາຍກວ່າເນາະ. ວິທີການໃສ່ຄີເນາະ ແບບມີໂຕໜັງສືໃນລິມເນາະ C D E F G A B. ວິທີການໃສ່ແມ່ນຄລິກເມນູຄືເກົ່າເນາະ ແລ້ວກໍເຂົ້າໄປເຊັດຕິ້ງ ແລ້ວກໍເລື່ອນຂຶ້ນມາໂຕນີ້ເລີຍເນາະ ແລ້ວກໍເຂົ້າໃສ່ ຖ້າເຮົາບໍ່ມັກໜ້າຕາແບບນີ້ເນາະ ຖ້າເຮົາຢາກປ່ຽນເປັນ SX 900 ກໍໄດ້ເນາະ. ເຮົາທຸກຄົນເຂົ້າໄປເມນູ ແລ້ວກໍເຂົ້າໄປສະຄຣີນເນາະ ແລ້ວກໍເລື່ອນຂຶ້ນມາ ແລ້ວກໍກົດບ່ອນດາວໂຫຼດແບບນີ້ເນາະ ເລື່ອນຂຶ້ນມາ ມັນຈະມີ SX PSR SX 900 ໃຫ້ເຮົາຄລິກເຂົ້າໄປ ແລ້ວກໍກົດໂຕນີ້ ກົດຄູນ ເຮັດແບບນີ້ກໍໄດ້ເນາະພີ່ນ້ອງ. ຖ້າຄລິບນີ້ມີປະໂຫຍດກະຢ່າລືມກົດໄລ ກົດແຊ ແລະ ກົດຕິດຕາມຊ່ອງ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເດີພີ່ນ້ອງ. ຂໍຂອບໃຈ.